ໂອ້ໂຫ ສະຫະລັດອາເມລິກາໂຊຟອມແຈ່ມ ເອົາຊະນະອອສເຕຣເລຍດ້ວຍສະກໍ 2 ປະຕູຕໍ່ 0 ໃນສຶກຟຸດບອນໂລກຮອບແບ່ງກຸ່ມນັດທີ 2 ຂອງກຸ່ມ D. ໂອ້ໂຫ ສຸດໆຈິງໆ ທາງຝັ່ງສະຫະລັດອາເມລິກາ. ໂດຍໃນເກມນີ້ເລີ່ມເກມມາພຽງ 11 ນາທີ ທາງຝັ່ງເຈົ້າຖິ່ນຢ່າງສະຫະລັດອາເມລິກາກໍໄດ້ເຮ ຈາກການທຳເຂົ້າປະຕູໂຕເອງຂອງທາງຝັ່ງກາເມຣອນ ບູສເກັດ ນັ້ນເອງ ທຳໃຫ້ທາງຝັ່ງສະຫະລັດອາເມລິກາອອກນຳທາງຝັ່ງອອສເຕຣເລຍດ້ວຍສະກໍ 1 ປະຕູຕໍ່ 0 ພຽງແຕ່ 11 ນາທີແລກ. ໂອ້ໂຫ ສຸດໆຈິງໆ ທາງຝັ່ງສະຫະລັດອາເມລິກາ. ແຕ່ຖັດມາໃນນາທີ 43 ທາງຝັ່ງເຈົ້າຖິ່ນຢ່າງສະຫະລັດອາເມລິກາກໍໄດ້ເຮອີກຄັ້ງຈາກທາງຝັ່ງ ອາເລັກ ຟຣີແມນ ໂຂກເຂົ້າໄປ ທຳໃຫ້ທາງຝັ່ງສະຫະລັດອາເມລິກາໜີຫ່າງທາງຝັ່ງອອສເຕຣເລຍດ້ວຍສະກໍ 2 ປະຕູຕໍ່ 0 ໃນນາທີ 43. ໂອ້ໂຫ ສຸດໆຈິງໆ. ຫຼັງຈາກນັ້ນທາງຝັ່ງເຈົ້າຖິ່ນຢ່າງສະຫະລັດອາເມລິກາກໍຄອງບອນ ແລະ ປິດເກມໄປໃນຕົວ. ທ້າຍທີ່ສຸດແລ້ວທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍທາງຝັ່ງສະຫະລັດອາເມລິກາເອົາຊະນະທາງຝັ່ງອອສເຕຣເລຍດ້ວຍສະກໍ 2 ປະຕູຕໍ່ 0 ໃນສຶກຟຸດບອນໂລກຮອບແບ່ງກຸ່ມນັ້ນເອງ. ໂອ້ໂຫ ສຸດໆຈິງໆ. ທຳໃຫ້ທາງຝັ່ງສະຫະລັດອາເມລິກາລັ້ງຢູ່ໃນອັນດັບທີ 1 ຂອງກຸ່ມ D ມີ 6 ຄະແນນ ຫຼັງຈາກທີ່ພວກເຂົາແຂ່ງໄປສອງນັດ ສາມາດເກັບໄຊຊະນະໄດ້ທັງສອງນັດ ພ້ອມເປັນທີມທີສອງທີ່ທະລຸເຂົ້າໄປໃນຮອບ 32 ທີມຕໍ່ຈາກເມັກຊິໂກນັ້ນເອງ. ໂອ້ໂຫ ສຸດໆຈິງໆ ທາງຝັ່ງສະຫະລັດອາເມລິກາໃນຟຸດບອນໂລກໃນປີນີ້ໂຊຟອມແຈ່ມຊະເຫຼືອເກີນ.